ຫຼາບປາກເຊ ກາເຟປາກຊ່ອງ ນ້ຳຂອງໂຕນຄອນ ສີ່ພັນດອຍລືນາມ. ສະບາຍດີ ມື້ນີ້ມາພົບກັບຮອນດ້າຂອງພວກເຮົານັ້ນເອງ ກັບເຊວເມ ເຊວຈີໂນ່ ແລ້ວກະເຊວມີຮອນດ້າເດີ. ເຈົ້າ ມື້ນີ້ເຮົາຈະພາເນາະ ຮອນດ້າພາທ່ຽວເນາະ. ແມ່ນລະ ມື້ນີ້ເຮົາຈະເລາະຕະລຸຍກິນອາຫານທີ່ວ່າຂຶ້ນຊື່ລືນາມຂອງເມືອງປາກເຊເນາະ ຈີໂນ່. ໂດຍ ແມ່ນແລ້ວ ແລະ ທີ່ສຳຄັນເຮົາໄປກັບຮອນດ້າ CRV CRV ນັ້ນເລີຍ ເຈົ້າ. ໂດຍ ອັນນີ້ພາມາແຕ່ວຽງພຸ້ນເດ້ນີ້ ຈີໂນ່. ແມ່ນແລ້ວ ໂດຍ ຂີ່ມາແຕ່ວຽງ ແລ້ວກະເຮົາກະຍັງຊິໄປປາກຊ່ອງອີກ ໄປປາກຊ່ອງ ໂອເຄ ບໍ່ພໍ ເຮົາຍັງຊິໄປແຫຼ່ງທ່ອງທ່ຽວ ໄປຄາເຟທີ່ວ່າງາມໆເນາະ. ແມ່ນແລ້ວ ຊິໄປລອງຊິມກາເຟທີ່ວ່າເປັນຊິກເນເຈີຂອງປາກຊ່ອງວ່າຊິແຊບແທ້ບໍ່. ແມ່ນ ດຽວເຮົາໄປກັນເລີຍ. ແລະຕອນນີ້ເນາະ ພວກເຮົາທັງສາມຄົນເນາະ ມີ ແມ່ນແລ້ວ ກຳລັງຢູ່ທີ່ຈຸດໃຈກາງຂອງເມືອງ ຂອງທາງກຳລັງໄປ ທາງປາກຊ່ອງ ປາກຊ່ອງ ປາກຊ່ອງເນາະ. ເຮົາຊິໄປກິນ ຊິມກາເຟເບິ່ງ ແລ້ວກະຊິໄປຖ່າຍຮູບຫຼິ້ນເນາະ ວ່າວິວຊິງາມບໍ່. ຕອນນີ້ເນາະ ຄວາມຮູ້ສຶກຄືອີ່ມທັງເຂົ້າ ອີ່ມທັງນ້ຳ. ຈີໂນ່ອີ່ມບໍ່ມື້ນີ້? ອີ່ມແຮງ ມື້ນີ້ພ້ອມໄປຕໍ່ແລ້ວນີ້. ພ້ອມໄປຕໍ່ເນາະ. ໂດຍ ກໍຄືເຮົາຊິໄປທ່ຽວຕໍ່ ຫຼັງຈາກກິນເຂົ້າອີ່ມແລ້ວເນາະ ເຮົາກໍຈະໄປທ່ຽວນ້ຳຕົກຕາດເນາະ ຈະໃຫ້ຊົມບັນຍາກາດ. ນີ້ເປັນໃດຄວາມຮູ້ສຶກ ອີ່ມບໍ່ນີ້? ອີ່ມ ກິນເຂົ້າສວຍເປັນຈັ່ງຊີ້ແຫຼະ ອີ່ມເລີຍ ຕາເທີບຕະຫຼອດ. ຊິພາເມໄປຂີ່ສະລິງຕໍ່ບາດນີ້ ຢູ່ຕາດຟານ. ແມ່ນແລ້ວ ດຽວເມຊິໂຊ ດຽວຊິຈ່າຍໃຫ້ເອງ. ເມຊິໂຊສະກິວການນັ່ງຈິບກາເຟເບົາໆບົນສະລິງເນາະ. ແມ່ນແລ້ວ ຕຽມເອົາໝອນໄປນຳ ພໍດີຫຼັບຢູ່ຫັ້ນເລີຍ. ໂອເຄ ພ້ອມແລ້ວບໍ່ເມ? ພ້ອມແລ້ວ ຕອນນີ້ພ້ອມແຮງ. ຈີໂນ່ພ້ອມແລ້ວບໍ່? ພ້ອມແລ້ວ ໄປກັນເລີຍ. ດຽວບັດນີ້ເຮົາຈະມາເບິ່ງວ່າວິທີການລັອກເລນລວມໃນ Honda Sensing ເຈົ້າ ວ່າເປັນຈັ່ງໃດ. ລອງເລີຍມີ. ສົມມຸດວ່າເຮົາຂີ່ໄວເນາະ ມັນຊິອອກເລນ ມັນກະຊິໂຄ້ງໃຫ້ເຮົາເອງຈີ. ໂດຍ ສົມມຸດວ່າບາງທີເຮົາເຜີທີ່ວ່າແບບວ່າອອກເສັ້ນທາງຫັ້ນນະ. ໂດຍ ລູກຄ້າຫຼາຍຄົນຈະຕົກໃຈວ່າ ໂອ້ ມັນເປັນຫຍັງພວງມາໄລມັນຄືສັ່ນຈັ່ງຊີ້ນະ. ໂດຍ ເດ້ໆ ເຫັນບໍ່? ມັນຈະຫັກເຂົ້າຄືນເອງ. ໂດຍ ເຫັນບໍ່? ໂດຍ ສະນັ້ນກະຄືເຮົາປ່ອຍມືກະໄດ້ເລີຍ. ຖ້າສົມມຸດວ່າມັນອອກເລນ ມັນກະຈະຫັກເຂົ້າເອງ. ໂດຍ ແລ້ວພວງມາໄລມັນຈະສັ່ນເດ້. ໂດຍ ສະແດງວ່າອັນນີ້ປ່ອຍມືແລ້ວເດ້ນີ້. ປ່ອຍມືແລ້ວ ແຕ່ວ່າພວງມາໄລມັນກະຫັກເຂົ້າເອງ. ແມ່ນ ກຳລັງຊິຊື້ປີ້ ປີ້ເທົ່າໃດອ້າຍ? ສະບາຍດີ. ປີ້ 10,000 ເນາະ. ເອົາຫ້າປີ້ ໄປ ເຂົ້າໄປເລີຍ. ຢູ່ອັນປາກເຊຊີ້ນະ 40 ຊະ ຢູ່ນີ້ກໍປະມານ 30 35 ປະມານນີ້. ເຮົາສັງເກດເຫັນວ່າເວລາເຮົາຍ່າງເຂົ້າມາຕາມທາງ ຈະເຫັນປ້າຍເພິ່ນຊີ້ບອກເນາະ ແຕ່ລະບ່ອນ ແຕ່ລະບ່ອນ ຕົວນີ້. ແລະແລ້ວຈຸດທີ່ສຳຄັນທີ່ສຸດກໍມາເຖິງແລ້ວ ຈີໂນ່. ແລະຕອນນີ້ພວກເຮົາກໍມາຮອດຮ້ານທຸລຽນແລ້ວ ຈີໂນ່. ແມ່ນແລ້ວ ໂດຍ ຊິມທຸລຽນ. ແມ່ນ ເຈົ້າຂອງຮ້ານວ່າເລືອກບໍ່ໄດ້ວ່າຊັ້ນ. ແຊບເບິດເດ້ຫວາ? ແຊບເບິດ ເລືອກໄດ້ ຕົວນີ້ເລືອກໄດ້. ອັນນີ້ກໍຖືວ່າ ລວມທັງໝົດໃນທຣິບນີ້ເນາະ. ແມ່ນ ຖືວ່າທຣິບນີ້ແມ່ນເຮົາມາໄກເລີຍ ມາແຕ່ນະຄອນຫຼວງມາປາກເຊ ແມ່ນ ເນາະ ເຮົາພາທ່ຽວ ພາຫຼິ້ນ ພາກິນ ໂດຍ ແລ້ວກໍພາແບບວ່າເບິ່ງສະຖານທີ່ຊົມວິວເນາະ ຂອງທີ່ວ່າເດັດໆຂອງແຂວງຈຳປາສັກ. ແມ່ນ ແລະ ມີຈັ່ງໃດ ໂດຍ ເຮົາແຂວງຕໍ່ໄປ ແຂວງຕໍ່ໄປເຮົາຊິໄປໃສເນາະ? ເຮົາເຮັດຈັ່ງຊີ້ເອົາມີ ຖ້າວ່າຄົນທີ່ກຳລັງຊົມໃນຄລິບນີ້ເນາະ ຢາກໄປບ່ອນໃດ ຢາກໃຫ້ເຮົາພາໄປເຮັດຫຍັງ ຊິຈະໃຫ້ທາງຮອນດ້າພາທ່ຽວໄປໃສ ແລ້ວແມ່ນສາມາດຄອມເມັນໄວ້ໃນ ແມ່ນ ຄອມເມັນມາເລີຍ. ສົມມຸດວ່າບ້ານທ່ານຢູ່ແຂວງໃດ ໂດຍ ບ່ອນໃດເປັນຊິກເນເຈີຂອງແຂວງ ໂດຍ ຢາກໃຫ້ເຮົາໄປທ່ຽວ ກະບອກເຮົາໄດ້ ໂດຍ ແມ່ນ ເຮົາຈະໄປນັ້ນເອງເນາະ. ໂດຍ ໂອເຄ ຖືວ່າຄລິບນີ້ນີ້ ເຮົາ ແມ່ນ ເຮົາຂໍຝາກຕິດຕາມເພຈຂອງເຮົາເນາະ ໂດຍ ແລ້ວກະ EP ນີ້ເປັນ EP ທີ 3 ແມ່ນ ເຮົາຍັງຊິມີ EP ທີ 4 ຂອງຮອນດ້າພາທ່ຽວ ໂດຍ ພາກິນພາທ່ຽວ ເຮົາຍັງຊິມີ EP ທີ 4 ແຕ່ວ່າເຮົາຊິໄປແຂວງໃດນັ້ນ ຂຶ້ນນຳທ່ານຜູ້ຊົມທີ່ວ່າຈະ ຄອມເມັນມາ ຄອມເມັນເຂົ້າມາ. ໂດຍ ແລະທີ່ສຳຄັນມີສຳລັບຄົນທີ່ຢາກຮຽກຮ້ອງໃຫ້ເຮົາມີ EP ຕໍ່ໄປເນາະ ໂດຍ ແນະນຳໃຫ້ທາງຜູ້ຊົມເນາະ ຈົ່ງກົດໄລ ກົດແຊ ແລ້ວກໍກົດ Subscribe YouTube ຂອງເຮົາແດ່ເຈົ້າ ວ່າຕໍ່ໄປເຮົາຈະໄປທາງໃດເຈົ້າ. ໂດຍ ໂອເຄ ເອົາ ກໍຖືວ່າ EP ນີ້ຈົບລົງພຽງເທົ່ານີ້ເນາະ. ແມ່ນ ຂໍຝາກຕິດຕາມ EP ທີ 4 EP ຕໍ່ໄປເດີ. ໂດຍ ແມ່ນ ສຳລັບມື້ນີ້ ຫຼືວ່າທຣິບນີ້ ພວກເຮົາສາມຄົນຂໍກ່າວຄຳວ່າ ສະບາຍດີ.